ງາມແທ້ວະ ດອກໄມ້ເພິ່ນເຮັດງາມປິ້ງເລີຍ. ມາຮອດອົງສາ. ໂຮງງານໄຟຟ້າຖ່ານຫີນ ໂຮງງານໄຟຟ້າຖ່ານຫີນຢູ່ເມືອງຫົງສາພີ່ນ້ອງ. ຖ່ານຫີນເດີ ເດີ ຖ່ານຫີນ ຖ່ານຫີນ ໄຟຟ້າຖ່ານຫີນ ເມືອງຫົງສາ ແຂວງໄຊຍະບູລີ. ໂອ້ ສຸດຍອດເລີຍ. ງາມຫຼາຍພີ່ນ້ອງ ເພິ່ນປະດັບດອກໄມ້ ງາມອີ່ຫຼີ. ໂອ້ ມີປາອີກ. ເພິ່ນສັນແນວໃດຄືວ່າງາມແທ້ວະ? ຮູ້ໄໝ ເພິ່ນສັນແນວໃດຄືງາມແທ້? ຊ່າງເຮັດເນາະ. ໂທ້ ງາມຫຼາຍພີ່ນ້ອງ ປາຄຳພີ່ນ້ອງ ງາມ ງາມ. ໂທ້ ງາມຫຼາຍ. ໂດຍ ໂດຍ ໂອ້ ໂດຍ ໂດຍ ໂດຍ. ເພິ່ນກໍສ້າງປະດັບດອກໄມ້ອີກດ້ວຍ ງາມອີ່ຫຼີ ເຫັນບໍ່? ຖ່າຍມາໃຫ້ພີ່ນ້ອງເບິ່ງນຳກັນ ຢູ່ທາງບ້ານທີ່ບໍ່ມີໂອກາດໄດ້ມາ ໄດ້ໄປໄດ້ມາ ຖ່າຍໃຫ້ເລີຍ ມາເບິ່ງນຳກັນຢູ່. ຟາກນີ້ກໍມີນີ້ ນີ້ ມີຫຼາຍ ພີ່ນ້ອງ ໜາກຫຼາຍຫຼາຍ ພີ່ນ້ອງເອີຍ. ຕົວໃຫຍ່ ຂາວ ຕົວດຳ ຕົວດອນ. ຫຼາຍຢູ່ນີ້. ງາມຫຼາຍ ງາມຫຼາຍ ພີ່ນ້ອງເອີຍ ງາມຫຼາຍ. ຕົວຂາວ ຕົວດອນ ຕົວໃຫຍ່ສຸດປະມານ 2 ໂລເນາະ 3 ໂລເນາະ ຕົວນັ້ນ 3 ໂລ. ຕົວດຳນີ້ກໍ 2 ໂລປາຍ. ທີ່ເມືອງຫົງສາ ແຂວງໄຊຍະບູລີ ມີປາແຊບໆ ປາຂາວ ປາແດງ ປານ້ອຍ ປານິນ. ສຸດຍອດ ສຸດຍອດແລ້ວ. ໂອ້ ບາຍບາຍ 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 ບາຍ. ໂອ້ ເພິ່ນບາຍບາຍເຮົາ ບາຍບາຍ.